ມີທາງຊ່າງເພິ່ນ ວາລາໄດ້ແນະນຳມາ ແລະ ໃຫ້ເພິ່ນມາຫາມື້ນີ້ເນາະພີ່ນ້ອງ. ເພິ່ນກໍມາຖາມ ແລ້ວເຮົາຈະໄປສອບຖາມເພິ່ນວ່າລາຄາສ້າງມັນເທົ່າໃດພີ່ນ້ອງເອີຍເນາະ. ເຮືອນຂະໜາດນີ້ພີ່ນ້ອງເອີຍ ປາດໂທ້ ຜູ້ເພິ່ນຢູ່ນອກຜູ້ ດຽວຊິໄປສອບຖາມເພິ່ນເບິ່ງກ່ອນພີ່ນ້ອງເອີຍເນາະ. ເພິ່ນກໍມາພໍດີເລີຍ. ສະບາຍດີເດີຊ່າງ ສະບາຍດີ. ມາຖາມເບິ່ງລາຄາເຮືອນເນາະ ເພິ່ນວ່າ ທາງຊ່າງເພິ່ນ ວາລາກໍແນະນຳໃຫ້ເພິ່ນມາເບິ່ງເນາະ ໃຫ້ມາເບິ່ງໃນລາຄາ ເທົ່າໃດນະຊ່າງ? ເວົ້າ 30 ລ້ານພຸ້ນບໍ່? ເອີ ປະມານ 30 ລ້ານນີ້ແຫຼະ. ປໍ ຊິໄດ້ຕໍ່ລາຄາແລ້ວພີ່ນ້ອງເອີຍ ບາດ ປະມານ 30 ລ້ານກໍແລ້ວເລີຍ ຂຶ້ນເຮືອນຢູ່ສະບາຍເລີຍ ປະມານນັ້ນແຫຼະ. ເພາະວ່າເງິນຊຸມື້ນັ້ນ ບໍ່ມີຫຍັງສ່ຳນັ້ນ ແຕ່ວ່າເຮັດນີ້ວ່າຕ້ອງການແຫຼະ ເໝາະສົມໃຫ້ເຂົາ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເງິນມັນກະບໍ່ມີທາງເຮົາກໍໄດ້ ມີແຕ່ຊິຂໍຊຸມເຈົ້າແຫຼະເນາະ. ແມ່ນ. ຂໍເບິ່ງໃນແຊນ ລູກພີ່ໄປນັ້ນແຫຼະເມື່ອກີ້ນີ້. ໃຫ້ເຂົາອັນນັ້ນ ໃນລາຄາແບບເບົາໆເນາະ. ແມ່ນ. ຂໍກັນ 10 ລ້ານ 30 ລ້ານ ວ່າຊິໄດ້ຂໍຈັກ 10 ປາຍລ້ານນີ້ແຫຼະພີ່ນ້ອງເອີຍ ມັນບໍ່ມີຫຼາຍເນາະ. ຈັກຊິວ່າຈັ່ງໃດ ເງິນຄຳກໍບໍ່ມີພີ່ນ້ອງເອີຍເນາະ. ຂະໜາດນີ້ກໍຍັງລະດົມທຶນກັນໃສ່ຢູ່ພີ່ນ້ອງເອີຍເນາະ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີເນາະ. ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາເນາະ. ມື້ນີ້ກະພົບກັບຊ່ອງບ່າວຫຼ້າຄືເກົ່າພີ່ນ້ອງ ຢູ່ໃນເຮືອນອ້າຍແກ້ວເນາະ. ກະຈະມາອັບເດດກ່ຽວກັບເຮືອນເພິ່ນເນາະພີ່ນ້ອງ ວ່າຄືບໜ້າໄປຮອດໃສແລ້ວເນາະ. ເພາະວ່າມີທາງຊ່າງເພິ່ນ ວາລາໄດ້ແນະນຳມາ ແລະ ໃຫ້ເພິ່ນມາຫາມື້ນີ້ເນາະພີ່ນ້ອງ. ເພິ່ນກໍມາຖາມ ແລ້ວເຮົາຈະໄປສອບຖາມເພິ່ນວ່າລາຄາສ້າງມັນເທົ່າໃດພີ່ນ້ອງເອີຍເນາະ. ເຮືອນຂະໜາດນີ້ພີ່ນ້ອງເອີຍ ປາດໂທ້ ຜູ້ເພິ່ນຢູ່ນອກຜູ້ ດຽວຊິໄປສອບຖາມເພິ່ນເບິ່ງກ່ອນພີ່ນ້ອງເອີຍເນາະ. ເພິ່ນກໍມາພໍດີເລີຍ. ສະບາຍດີເດີຊ່າງ ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ເພິ່ນກະມາຖາມເບິ່ງລາຄາເຮືອນເນາະ ເພິ່ນວ່າ ທາງຊ່າງເພິ່ນ ວາລາກໍແນະນຳໃຫ້ເພິ່ນມາເບິ່ງເນາະ ໃຫ້ມາເບິ່ງໃນລາຄາ ເທົ່າໃດນະຊ່າງ? ເວົ້າ 30 ລ້ານພຸ້ນບໍ່? ເອີ ປະມານ 30 ລ້ານນີ້ແຫຼະ. ປໍ ຊິໄດ້ຕໍ່ລາຄາແລ້ວພີ່ນ້ອງເອີຍ ບາດ ປະມານ 30 ລ້ານກໍແລ້ວເລີຍ ຂຶ້ນເຮືອນຢູ່ສະບາຍເລີຍ ປະມານນັ້ນແຫຼະ. ເພາະວ່າເງິນຊຸມື້ນັ້ນ ບໍ່ມີຫຍັງສ່ຳນັ້ນ ແຕ່ວ່າເຮັດນີ້ວ່າຕ້ອງການແຫຼະ ເໝາະສົມໃຫ້ເຂົາ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເງິນມັນກະບໍ່ມີທາງເຮົາກໍໄດ້ ມີແຕ່ຊິຂໍຊຸມເຈົ້າແຫຼະເນາະ. ແມ່ນ. ຂໍເບິ່ງໃນແຊນ ລູກພີ່ໄປນັ້ນແຫຼະເມື່ອກີ້ນີ້. ໃຫ້ເຂົາອັນນັ້ນ ໃນລາຄາແບບເບົາໆເນາະ. ແມ່ນ. ຂໍກັນ 10 ລ້ານ 30 ລ້ານ ວ່າຊິໄດ້ຂໍຈັກ 10 ປາຍລ້ານນີ້ແຫຼະພີ່ນ້ອງເອີຍ ມັນບໍ່ມີຫຼາຍເນາະ. ຈັກຊິວ່າຈັ່ງໃດ ເງິນຄຳກໍບໍ່ມີພີ່ນ້ອງເອີຍເນາະ. ຂະໜາດນີ້ກໍຍັງລະດົມທຶນກັນໃສ່ຢູ່ພີ່ນ້ອງເອີຍເນາະ. ລາຄາ 30 ລ້ານເພິ່ນວ່າພີ່ນ້ອງເອີຍ ດຽວຕ້ອງຖາມຫົວໜ້າເພິ່ນເອງເນາະ. ແມ່ນ. ເພາະວ່າເພິ່ນມາເປັນທີມງານພີ່ນ້ອງເອີຍເນາະ. ເປັນແນວໃດ ບໍ່ໄດ້ເຮັດໄຮ່ເຮັດນາບໍ່ປີນີ້? ຕົກກົງຕົກກ້າແລ້ວບໍ່ເນາະ? ກຳລັງເລີ່ມຊ່ວງນີ້. ກຳລັງເລີ່ມ ກຳລັງຫວ່ານກ້າຫວ່ານຫຍັງ. ໂອ້ ແລ້ວໝົດແລ້ວເນາະ. ກຳລັງແລ້ວ ຝົນຕົກນີ້ແລ້ວກໍໜ້າຈະ ໂດຍ ໂດຍ ໂດຍ. ໂອ້ ຕົກຫຼາຍເທື່ອແລ້ວ ຝົນກະ ປະມານນີ້ແຫຼະ. ຝົນກໍຕົກຫຼາຍເທື່ອແລ້ວເນາະ. ເອົາກ້າເອົາມຸ້ງກັນວ່າງໆເນາະ. ແມ່ນ. ເຮັດໄປມັນກໍບໍ່ໄດ້ຫຼວງຫຼາຍດອກ ອີຫຍັງດອກ ເງິນຈ້າງສ້າງສ່ຳນັ້ນສ່ຳນີ້ນະພີ່ນ້ອງ. ເພິ່ນກໍເຮັດຫາລາຍໄດ້ພິເສດຊື່ໆເນາະ. ພໍໄດ້ໃຊ້ລົງໄຮ່ລົງນາເນາະ. ແມ່ນໆ ນັ້ນແຫຼະ. ປ້າ ຊ່າງໃຫຍ່ມາແລ້ວເດີ ສະບາຍດີເດີ ສະບາຍດີຊ່າງ. ຢູ່ກິນນະ. ທາງເລື່ອງບ່ອນຢູ່ບ່ອນກິນນີ້ແຫຼະ. ເອີ ຢູ່ກິນ. ໂດຍ. ກະນີ້ແຫຼະ ຈຸເຮົາກະນີ້ແຫຼະ ກະທາງເຂົາໄປບອກວັນນີ້ກະ ໃນນີ້ແຫຼະເນາະ. ໂດຍ ໂດຍ ໂດຍ. ບໍ່ເປັນຫຍັງ ມີກະ ນອນ ບໍ່ຍາກເນາະ ນອນເຮືອນເພິ່ນນີ້ກໍໄດ້. ເອີ ນອນເພິ່ນແຫຼະເນາະ. ໂດຍ. ເອີ ໂດຍ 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 ໂດຍ. ໂອ້ຍ ດີແຫຼະຊ່າງເອີຍ. ໂດຍ ໂດຍ. ບ້ານນາຊູ ບ່ອນໄປເບິ່ງລົດໄຖຫັ້ນເດ້. ໂອ້ ເຈົ້າຢູ່ບ້ານນັ້ນເນາະ. ແມ່ນລະ. ໂອ້ ນ້ອງຂ້ອຍລະວ່າຊິຂາຍລົດໄຖຫັ້ນນະ. ນ້ອງຊາຍເຈົ້ານະ? ແມ່ນລະ ຂາຍແລ້ວ ຂາຍວານນີ້ລົດໄຖ. ເອີ ຂາຍແລ້ວເນາະ. ແມ່ນ. ມີຄົນມາເອົາແລ້ວເນາະ. ໂດຍ. ໂອ້ຍ ດີໃຈນຳເພິ່ນເດີ. ແມ່ນ. ພິ່ນກໍເດືອດຮ້ອນເງິນເນາະ. ຄັນວ່າຕົກລົງແລ້ວກໍມື້ອື່ນຊິມາເຮັດວຽກກໍໄດ້ແລ້ວວະ. ໃນລາຄາເຮົາເວົ້າກັນນີ້ແບບໃດ ຄືວ່າ 15 ລ້ານໄດ້ບໍ່? 15 ລ້ານເນາະ. ໂດຍ 30 ລ້ານກໍຂໍນຳເພິ່ນແດ່ ຄັນຕົກເທົ່າໃດ ແລ້ວກໍຕົວນີ້ກໍປະມານ 40 ເນາະ. ຕົວນີ້ປະມານ 40 ຂອງອາເບີຍນີ້ເນາະ. ໂດຍ ໂດຍ ໂດຍ. ແຕ່ຂອງອັນນີ້ 15 ລ້ານ ພີ່ນ້ອງເອີຍ. ແຕ່ວ່າເພິ່ນລຽກອັນ 30 ລ້ານແລກໆ ອັນ ກໍຂໍເພິ່ນຫຼຸດລົງມາ 15 ລ້ານເນາະ. ໂດຍ ໂດຍ. ໄດ້ເນາະ. ໄດ້ຫັ້ນນີ້ບໍ່? ອັນນີ້ ນີ້ ເຮືອນຂອງອ້າຍແກ້ວ. ໂດຍ ໂດຍ. ແຕ່ວ່າອັນເຄື່ອງມືອີ່ຫຍັງຂອງທຸກເຈົ້າເລີຍເນາະ ເປັນກົບເປັນອັນນັ້ນນະເນາະ. ແມ່ນໆໆ 15 ລ້ານ ພີ່ນ້ອງເອີຍ ເພິ່ນວ່າ ກະຈັກຊິວ່າຈັ່ງໃດ. ຮະ? ຂໍເພິ່ນຢາກ 17 ລ້ານບໍ່ໄດ້ບໍ່? ຮະ? ຂໍຢາກ 17 ບໍ່ໄດ້. ກະບໍ່ໄດ້ດອກ ເຮົາກໍບໍ່ມີນະ ເຮົາຂໍນຳເຈົ້ານີ້ແຫຼະ ຂໍເຮົາກໍອັນມາຊ່ວຍເຫຼືອອັນຄອບຄົວທຸກຍາກ ຊ່ວຍເຫຼືອກັນໄດ້ບໍ່ ຊຸມເຈົ້າກະ? ຜູ້ໜຶ່ງຊ່ວຍໄດ້ແລ້ວ ຜູ້ໜຶ່ງຊ່ວຍຜູ້ໜຶ່ງ. ຊຸມເຈົ້າກໍຊິໄດ້ບຸນໄດ້ທານນຳກັນເນາະ ໄດ້ບໍ່? ໄດ້ຢູ່. ຕັດສິນໃຈໄດ້. 15 ເນາະ. ໂດຍ ໂດຍ ໂດຍ. ຈາກອັນ 30 ລ້ານ ຈະຕໍ່ໄປ 17 ອີກບາດນີ້ ເອົ້າ ຂໍ 15 ລ້ານນີ້ແຫຼະໄປເນາະ ເນາະ. ກັນຢູ່ກັນກິນ. ຫື? ກັນຢູ່ກັນກິນຢູ່ນຳເພິ່ນ. ກັນຢູ່ກັນກິນກໍກິນນຳເຮົາກໍໄດ້ ໃຫ້ກິນນຳອ້າຍແກ້ວກໍໄດ້. ອອກແບບ ມີແຕ່ອອກແບບ ອອກແຮງໃຫ້ເຂົາ. ແມ່ນ. ໂດຍ ໂດຍ ໂດຍ. ຊ່ວຍກັນແບບນັ້ນແຫຼະ. ໂດຍ ໂດຍ. ເຮັດຕົວຈິງເລີຍໃຫ້ມັນແລ້ວ. ຢ່າ ເຮັດແບບວ່າໄປນັ້ນໄປນີ້ບໍ່ໄດ້. ມີແຕ່ວ່າອັນນ່າ ເຮັດວຽກປົກກະຕິນະ ແຕ່ລະມື້ ເຮົາຢາກໃຫ້ມັນແລ້ວໃຫ້ເພິ່ນເນາະ. ແຕ່ລະວັນແຕ່ລະມື້. ໃນລາຄາ 15 ລ້ານ ພີ່ນ້ອງເອີຍ ມັນກະ ມີແຕ່ວ່າໄມ້ຄົບຮຽບຮ້ອຍແລ້ວກໍມີແຕ່ເຮັດ. ໂດຍ. ມີແຕ່ເຮັດດອກສອງຄົນ. ໂອ້. ມີຜູ້ໜຶ່ງວ່າຈັ່ງໃດເພີ່ມເຕີມອີກມາຜູ້ໜຶ່ງ. ເພີ່ມເຕີມຜູ້ໜຶ່ງ ສາມຄົນ. ໂດຍ ໂດຍ ໂດຍ. ໃຫ້ມັນແລ້ວນະ. ໂອ້ ດີໆ ນະ ກະແບບກະນັ້ນແຫຼະ ຄືເຫັນຫັ້ນແຫຼະເນາະ. ແບບກະເຮັດຕາມປົກກະຕິ ຕາມວ່າຕ້ອງການເລີຍ. ນັ້ນແຫຼະ ນັ້ນແຫຼະ ເອົາ ອ້າຍແກ້ວ ເອົາໃຫ້ກ່ອນ. ວ່າຕ້ອງການແບບໃດ ສ້າງມຸງມັນແບບນີ້. ໂດຍ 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 ໂອ້ ດີ ດີ ດີ. ແມ່ນສັງກະສີໂຊລາຊິງບໍ່? ມຸງນະ ໂຊລາຊິງ. ໂຊລາຊິງ. ແບບສະບາຍເລີຍ. ເອົາ ສະບາຍດີອີກທີໜຶ່ງ ສະບາຍດີ. ສະບາຍດີ. ມັນຊ່າງເພິ່ນວ່າ ອັນ ເພິ່ນຊິຮັບເຮັດໃຫ້ແຫຼະ ເປັນຈັ່ງໃດ ອາຫານການກິນພໍຊິຫາໃຫ້ເພິ່ນໄດ້ບໍ່? ກະປູປານັ້ນແຫຼະ. ນັ້ນແຫຼະ ສ່ອນປູ ສ່ອນປາ ສ່ອນກຸ້ງ. ໂດຍ. ວ່າຊິກິນແບບ ອັນ ແນວອື່ນກໍບໍ່ມີແລ້ວ ບໍ່ ໄກ່ບໍ່ ຫຍັງບໍ່ ບໍ່ມີແນວຫາ. ລາວວ່າຢາກກິນຊ້າງບໍ່ໄດ້ ຊ້າງ. ຍໍກໍຍໍນຳກັນ. ນັ້ນແຫຼະ ຍໍນຳກັນຫາຊາວບ້ານນະ ແຕ່ວ່າອັນລາວວ່າຢາກກິນຊ້າງ ວ່າຈະຫາໄດ້ບໍ່? ຍັງບໍ່ເຄີຍເຫັນເນາະ. ລາວ ໃຜຢາກກິນກໍຢາກກິນອັນປາກົດ ຜູ້ໃດປາກົດຈະຫາໄດ້ບໍ່? ຍອມແລ້ວປາກົດເນາະ. ປາກົດ ປາກົດໂຄກ. ນັ້ນແຫຼະ. ປາກົດໂຄກ ໜໍ່ໄມ້ເດ້ ອາບັງ ປາກົດໂຄກ. ຄັນປາກົດມີແຕ່ຫຍິບແຍງກັບໃສ່ນີ້ກໍພໍໄດ້ກິນ. ຫຍິບຄັກໆ ປານໄວ້ຄັກໆ. ບໍ່ ສ່ວນຫຼາຍລາວຊິໄດ້ກິນແຕ່ປາກົດເດ້ລາວນີ້. ປາກົດ ອັນນັ້ນໂຄກບໍ່? ປາກົດໂຄກມັນມີງ່ຽງ. ບໍ່ໄດ້ກິນ. ໄຫວບໍ່ບາດປາກົດໂຄກ? ປາກົດໂຄກໄຫວຢູ່ບໍ່? ພີ່ນ້ອງເອີຍ ແຕ່ຕ້ອງການເຮັດມື້ໃດຕົກຫຼົ່ນມື້ວັນງາມດີແລ້ວກໍເຮັດ. ກະພໍດີໄມ້ມາຄົບເບິດ ດຽວເຮົາຊິສັ່ງໄມ້ມາຄົບເບິດ ກະປະມານອີກຈັກອາທິດໜຶ່ງເນາະ ລໍເບິ່ງອີກອາທິດໜຶ່ງ ຫຼືວ່າຈັກສີ່ຫ້າມື້ນີ້ ບໍ່ຮອດ ບາງເທື່ອກໍບໍ່ຮອດດອກເນາະ ເຮົາຊິສັ່ງເພິ່ນເອົາມາໄວ. ແມ່ນ. ເອົ້າ ບາກໄວ້ພວກເສົາພວກຫຍັງ. ດຽວເຮົາກະຊິອັນ ໃນສ່ວນງົບປະມານ ພີ່ນ້ອງເອີຍ ຄົບແລ້ວວ່າເສົາ ເກົ້າເສົາ. ໂດຍ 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 ຄົບ ຄົບເບິດແລ້ວ. ມີແຕ່ເຮົາບາກໄວ້ຮຽບຮ້ອຍ ຮຽບຮ້ອຍແລ້ວກໍ ມີແຕ່ປະກອບ ຕົວໃດເຮົາປະກອບໄດ້ເນາະ ຕົວໃດຍັງບໍ່ທັນປະກອບເຮົາລໍ ມີສັ່ງພວກຄືພວກຄາງ ພວກອັນກັນສອນ ແລ້ວກໍບາກ. ກະໃນສ່ວນຂອງອັນງົບປະມານທາງອັນນີ້ ທາງບ່າວຫຼ້າກໍບໍ່ມີ ພີ່ນ້ອງເອີຍ ໃຜຢາກສົມທົບເຂົ້າມາ ເຮົາກໍມາຖາມຊ່າງເພິ່ນເບິ່ງວ່າລາຄາເທົ່າໃດ ເທົ່າໃດ ແຕ່ວ່າເພິ່ນຮັບເຮັດໃນລາຄາ 15 ລ້ານເນາະ ແຕ່ວ່າມາກິນທາງນຳອ້າຍແກ້ວ ມາກິນທາງຊຸມເຮົາເນາະ. ໂອ້ຍ ພີ່ນ້ອງເອີຍ ຊ່ວຍໆກັນລະເດີ ພີ່ນ້ອງເອີຍ ລະດົມທຶນຊ່ວຍອ້າຍແກ້ວແດ່ 15 ລ້ານ ມັນກະຊິຖືກຢູ່ປະມານ 20,000 ກວ່າບາດເນາະ. ປະມານນັ້ນແຫຼະ. 20,000 ເນາະ 20,000 ກວ່າບາດ. ກວ່ານັ້ນ ແຕ່ວ່າຊ່ວຍໆກັນນະ. ອໍ ຢາກໄດ້ອັນ 20 ພຸ້ນລະ ຢາກໄດ້ ສ່ຳນີ້ເນາະ ສ່ຳນີ້ ເງິນສ່ຳນີ້ຊຸມື້ບໍ່ມີຫຍັງ. ຢາກໄດ້ເປັນ 20 ຜູ້ປົກກະຕິເນາະ. ປົກກະຕິ ຫຼາຍແລ້ວ 20 ຍັງວ່າໜ້ອຍ ບາງເທື່ອນີ້ຮັບ 70-80 ລ້ານນັ້ນນະ. 80 70 ລ້ານໄດ້ກໍເຮັດເດ້ ແຕ່ເກົ່າໃດ ບໍ່ ດຽວນີ້ຂະໜາດຕັ້ງເສົາຊື່ໆ ນັ່ງ. ແມ່ນໆໆ ຫັ້ນເດ້ ແມ່ນຄວາມເພິ່ນແຫຼະ. ໃນລາຄາ 15 ລ້ານໜຶ່ງ. ຫັ້ນເດ ແມ່ນຄວາມລາວແຫຼະ ເງິນຊຸມື້ນີ້ເນາະ. ໂອ້ ກະຕັ້ງຊ່ວຍໆກັນເດີ ຄົນທຸກຄົນຍາກເດີ ໃນລາຄານີ້ພີ່ນ້ອງເອີຍ. ໃຜທີ່ມີກະອັນຢາກຊ່ວຍອ້າຍແກ້ວເນາະ ຢາກສົມທົບມາ ຫຼືວ່າຢາກຊ່ວຍເປັນໃນເລື່ອງຂອງຊ່າງ ພີ່ນ້ອງເອີຍ ທາງບ່າວຫຼ້າກະຍິນດີຮັບເອົາເປັນສະພານບຸນເດີ ໃນລາຄາ 15 ລ້ານກີບ ພີ່ນ້ອງເອີຍ ກະບໍ່ໄດ້ແພງອີ່ຫຍັງມາກຫຼາຍເນາະ. ຊ່ວຍໆກັນ ໂດຍ ຊ່ວຍໆກັນເດີ ລະດົມທຶນຊ່ວຍເພິ່ນແດ່ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິໄດ້ອັນຂໍຄວາມຊ່ວຍເຫຼືອນີ້ແຫຼະພີ່ນ້ອງເອີຍ ໃນດ້ານຊ່າງເນາະ. ໃຜທີ່ມີທຶນຊັບ ຫຼືວ່າຢາກຊ່ວຍໃນອ້າຍແກ້ວ ໃນດ້ານອັນງົບປະມານຈ້າງຊ່າງເນາະ ທາງເຮົາກໍບໍ່ທັນໄດ້ມີ ທາງບ່າວຫຼ້າກໍຈະໄດ້ອັນເປີດຮັບເນາະ ຄວາມຊ່ວຍເຫຼືອອີກທີໜຶ່ງນີ້ແຫຼະ. ກໍຄືວ່າປັດຈຸບັນນີ້ແຫຼະພີ່ນ້ອງ ບໍ່ມີຫຍັງເນາະ ຍັງບໍ່ທັນມີງົບປະມານຢູ່ພີ່ນ້ອງເອີຍ ແຕ່ວ່າກໍຊິໄດ້ໃຫ້ທາງຊ່າງເພິ່ນນີ້ແຫຼະມາເຮັດຄືເກົ່າພີ່ນ້ອງເອີຍເນາະ. ກະໃນສ່ວນຂອງໄມ້ກະກຳລັງເຂົ້າມາໃກ້ຊິຄົບແລ້ວແຫຼະເນາະ. ກະຖ້າຊິຍັງກະຊິຍັງແປ້ນແອ້ມເນາະ ເພາະວ່າແປ້ນແອ້ມກັບອັນນັ້ນ ເຂົາເອີ້ນວ່າໄອ້ ອັນໂຕະ ໄອ້ເຂົາເອີ້ນຫຍັງ ອັນຫຼັງຄາ ເຂົາເອີ້ນໄອ້ຂ່າວ. ຂ່າວນີ້ຈັກໂຕ ເຮືອນຂະໜາດນີ້ຊ່າງ ຂ້ອຍຊິໄດ້ສັ່ງມາເລີຍ. ຕ້ອງເຮັດກ່ອນ ອີງຕາມຕົວນີ້ກ່ອນ ມັນຈັ່ງຮູ້ຈັກວ່າຄວາມຍາວເທົ່າໃດເທົ່າໃດ ແບບວ່າ ຄັນວ່າເຈັດ ກາງນີ້ຫ້າ ຫົກ ສະນະເຮັດກ່ອນກໍໄດ້ເນາະ ຈັ່ງສັ່ງມາທີຫຼັງເນາະ. ຕ້ອງ ມາທີຫຼັງກໍໄດ້ ຄ່ອຍໆເຮັດໄປເລື້ອຍໆ. ດຽວເຮົາຊິໄປເບິ່ງຂ່າວກ່ອນ. 9 ແມັດ ມັນຕົກຢູ່ຂ້າງລະຫ້າ. ກໍພໍດີ 10 ແຜ່ນເນາະ. ພໍດີຕົວລຸ່ມຕົວເທິງກໍປະມານ ຄັນຕໍ່ກໍຄັນຕໍ່ຂວາ ຄັນແບບຍາວເລີຍ ຍາວເລີຍ. ຄັນສັ້ນ 5 ແມັດ 5 ແມັດ ເຮົາກໍຕໍ່ເອົາກໍໄດ້. ໄດ້ ໄດ້ ໄດ້ຊະ. ບໍ່ ແບບເຮົາສັ່ງ 4 ແມັດ 4 ແມັດມັນເປັນຕໍ່ເອົາ. 4 ແມັດກໍໄດ້ ແຕ່ວ່າເຮົາຕໍ່ເປັນ 8 ແມັດ. ມັນມີສອງຕາດເນາະ ສອງຕາດ ເທິງ ຕົວເທິງກັນຫ້າ ຕົວລຸ່ມມັນຫ້າ ເປັນ 10 10 ຄັນໄດ້ຕໍ່. ອໍ ເປັນ 20 ລວມໝົດ ລວມເປັນ 20. ຄັນວ່າບໍ່ໄດ້ຕໍ່ ໄມ້ຂ່າວນີ້ບໍ່ໃຫຍ່ກໍໄດ້ ກໍໄດ້ເນາະ ໄມ້ 48 ກໍໄດ້ເນາະ. ສ່ຳໄມ້ແປດ. ເດ້ ໃສ່ໄມ້ 48 ຕົວນະ ໂຕລະ 60 ພັນເນາະ. ໂອ້ຍ ສ່ຳນັ້ນພໍດີເລີຍພີ່ນ້ອງ ຖືກຕ້ອງແລ້ວ ເຮົາຊິສັ່ງເອົາໄມ້ໂຕລະ 60 ພັນນະມາເນາະ. ກໍພໍດີເຮັດໄດ້ເລີຍຊະ. ແມ່ນໆໆໆແຫຼະ ເພື່ອປະຢັດຕົ້ນທຶນພີ່ນ້ອງເອີຍເນາະ. ຄັນເຮົາໄປຊື້ຍາວມັນແພງ. ແມັດຊຸມື້ນະມັນແພງ. ສະນະເຮົາຈະເອົາອັນໂຕໄມ້ອັນ 4 ແມັດ ອັນໄມ້ອັນ 48 ແລະ 4 ແມັດ ແຕ່ວ່າຊິເອົາເປັນອັນນະ ເອົາໄປຕໍ່ເປັນ 8 ແມັດເດ້. ໂດຍ ໄດ້ແລ້ວຊະ ຂ່າວຊື່ໆເນາະ. ແມ່ນ. ເພາະວ່າຖ້າເຮົາເຮັດດີໆ ມັນ ຖ້າລົດຊິງມັນກໍຊິໄດ້ທົນຢູ່ດອກເນາະ. ເອົາລົດຊິງພີ່ນ້ອງເອີຍເນາະ. ໂອ້ຍ ຂອບອົກຂອບໃຈທາງຊ່າງເດີ ຂອບອົກຂອບໃຈເນາະ. ແຕ່ວ່າໃນສ່ວນເລື່ອງຂອງອາຫານກະ ເຮົາກໍບອກອັນທາງອັນອ້າຍແກ້ວແຫຼະ ໃນສ່ວນເລື່ອງຂອງອາຫານກະຕື່ນລົກລຶກເຊົ້າເນາະ ແມ່ນ ໄປຫາໃສ່ເບັດໃສ່ມອງເນາະ. ທາງບ່າວຫຼ້າມີກະ ຖ້າມີ ໃຫ້ເພິ່ນໄປໃສ່ດອກຢູ່ເຊໂກ ຊື້ມາແລ້ວ. ຊື້ມາເບິດແລ້ວເຄື່ອງມືກະ ພໍໄດ້ກິນດອກ. ກິນຢູ່ມື້ເຊົ້ານີ້. ແມ່ນ ໄດ້ບັກຫຼາຍໄດ້ແຕ່ລະມື້ກະ ຄຳດຸ ແມ່ນ ໄປໃສ່ໃນຊຸມື້ນີ້. ມີແຕ່ເຂົາຊື້ເອົາ. ໂດຍ ອັນດຸມັນນີ້ ປາກົດກໍມີອີກ ໃສ່ເບັດໃສ່ຫຍັງ ໃສ່ຕຳເຊ. ໂອ້ ເອົາໄປໃສ່ ດຸມັນໄປໃສ່ ອັນນັ້ນແມງອີ່ຫຍັງເອີ້ນແມງນັ້ນນະ ແມງຫຍັງນະ ແມງອີ່ຫຍັງເອີ້ນແມງອັນນັ້ນນະ ໄຂ່ມົດແດງນະເດ້. ແມງ ແມງເປ້ງນະ. ແມ່ເປ້ງມົດແດງ ໄປເຫຍື່ອມັນໄປໃສ່ນະ. ໂອ້ ເບັດນະ ປາກົດມີເນາະ. ອຸ້ຍ ໄປລອງເບິ່ງເນາະ ໄປຊື້ເບັດແລ້ວເຮົາໄປໃສ່ ແມງເປ້ງນະ ໄປຫາໂລດ ມັນອຶດແມງ ແມ່ເປ້ງມົດແດງເນາະ. ແລ້ວ ຕຳເຊນະ ໂອ້ຍ ຫຼາຍ ຕຳເຊ ຈັດໄປເດີຊະ ເຮົາໄປຫາຊື້ເບັດ ວ່າໃສ່ມອງຕຳມັນຍັງໄດ້ ເຊົ້າໄປເບິ່ງໄດ້ 10 ໂຕ. ປາດໂທ້ ພໍໄດ້ປົ່ນພີ່ນ້ອງເອີຍ. ເອົ້າ ຖືວ່າ ບອກວິທີລາວແດ່ 50 ລ່າງນະ 50 ລ່າງເອົາໄປໃສ່ ກໍໄດ້ລະປະມານຈັກ 10 ໂຕເລີຍ. 10 ໂຕກໍພໍໄດ້ປົ່ນ ໄປຊື້ ຊື້ຕະຫຼາດໜ້ອຍໜຶ່ງນີ້ 50 ພັນບໍ່ໄດ້ເດ້. ຈະຄິດເບິ່ງໂລດ 50 ພັນບໍ່ໄດ້ຫຍັງ ເນາະ. ປາກົດມັນແພງ ປາກົດມັນແພງເນາະ. ປາກົດມັນແພງ ແຕ່ວ່າປາກົດໂຄກນີ້ຖືກເດ້ຊ່ວງນີ້. ເຮົາຊື້ກໍໄດ້ ມັນ ກໍພໍກິນ. ໂອ້ຍ ປາກົດໂຄກຍັງມາທອດຫຍ້າມັນ ຫຍ້າມັນເຈົ້າເອົາໄປກະສອບ ຕົ້ມໄວ້ ຕົ້ມໄວ້ຈັ່ງນັ້ນ ເປັນກະຖາງໃຫຍ່ໆ ເອົາ ຊ່ຳຊິກິນ. ປາກົດອັນນັ້ນມັນບໍ່ໄດ້ໜີໄປໃສ ທໍ່ແຕ່ມັນມີ ອັນມັນມີງ່ຽງເນາະ. ແບບວ່າໜໍ່ໄມ້ອະນະພີ່ນ້ອງ ຍາມນີ້ມັນຊິນັ່ງຢູ່ຊື່ໆດອກ ມັນບໍ່ໜີພວກນີ້ເນາະ. ໄປໂລດ ເຂົາເອີ້ນວ່າປາກົດໂຄກເນາະ. ປາກົດນ້ຳນີ້ຫາກິນ ລືມແລ້ວ ຮອດຍາມຍັງບໍ່ທັນຮອດຍາມມັນ. ຮອດຍາມມັນພໍດີ ເນາະ. ກວດລົງໄມ້ ໄປກວດເບິ່ງ ເປີດໃຫ້ຊ່າງເບິ່ງ. ໃຫ້ລາວມາເບິ່ງໂລດໃນເບື້ອງຕົ້ນພີ່ນ້ອງເອີຍເນາະ. ປາດໂທ້ນີ້ ຊ່າງໃຫຍ່ ຊ່າງນີ້ເຮັດ 100 ຫຼັງນ້ອຍ ມັນ ອັນນີ້ຫາ ຊ່າງອັນນີ້ໄດ້ 100 ຫຼັງຍັງໜ້ອຍເນາະ. ໂອ້ ໄດ້ຊ່າງດີຕອນນີ້ ລາວຂະຫຍັນດີ ລາວເຮັດ ໂອ້ຍ ຄັກໆ ແຂງແຮງດີ. ເປີດໄວ້ໂລດແກ້ວ ວ່ອງໄວ ເພິ່ນເຮັດນີ້ ເພິ່ນເຮັດວ່ອງໄວບໍ່? ວ່າມີແຕ່ເຈົ້າບໍ່? ໂອ້ ຍົກໂປ້ໃຫ້ເລີຍ ເຂົາວ່າໃຊ້ໄດ້ຊ່າງດີແລ້ວນີ້. ໂດຍ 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 ແຖວບ້ານນາທອງມີແຕ່ເພິ່ນລະເຮັດ ເວົ້າອີ່ຫຼີ 50 ຫຼັງຄານ້ອຍເຂົາວ່າ. ອໍ ສະແດງເຂົາໄດ້ຊ່າງ ກິ້ງນີ້ ເລ່ນໆນີ້ ແຖວທາງນີ້ຂ້ອຍເບິດເລີຍ. ອໍ ເຈີຊ່າງຂອງແທ້ຕົວນີ້. ຫາກໍມາແຕ່ວຽງ ຫາກໍມາແຕ່ວຽງເນາະ. ໂອ້ ໄດ້ໄປເຮັດງານຢູ່ວຽງພຸ້ນເດ້ ຟັງກ່ອນ. ແມ່ນແຫຼະ ເຮັດ ອໍ ທົ່ວປະເທດຕົວນີ້ ຊ່າງຫຍັງເນາະ ຊື່ຊ່າງ ທົ່ວປະເທດເດ້ ເພິ່ນເຮັດຊ່າງອີ່ຫຼີ. ຊ່າງຊື່ຈັ່ງໃດເນາະ? ຊື່ຫຼຽມ. ໂອ້ ໃຜສົນໃຈພີ່ນ້ອງເອີຍ ຕິດຕໍ່ຫາເພິ່ນໄດ້ ເພິ່ນຮັບເໝົາທົ່ວປະເທດເນາະ ຮັບຈອບທົ່ວປະເທດ. ຜູ້ຕິດຕາມເພິ່ນກະນີ້ເນາະ ເຮົາທຳມະດາ ເປັນຜູ້ທີ່ ເປັນລູກ ລູກນ້ອງ ຜູ້ຕິດຕາມເນາະ ມືຂວາ ມືຂວາ ມືຂວາເນາະ ມືຂວາໃໝ່ຄືກັນ ເຮັດຊ່ອຍກັນ ໄມ້ກົບຫຍັງ ແຕ່ວ່າແບບເພິ່ນໄດ້ອອກແບບໃຫ້. ໂດຍ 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 ໂດຍ. ໂອ້ ສະແດງວ່າເຮົາເຈີຊ່າງມືອາຊີບຂອງແທ້ນີ້ເນາະ. ແມ່ນ ໄດ້ຕັ້ງຈຸດຊຸມໃໝ່. ເຈົ້າຢູ່ແຖວນີ້ເລີຍເນາະ. ແມ່ນແລ້ວ ຢູ່. ໂອ້ຍ ກະລາຄາຍ່ອມເຍົາພີ່ນ້ອງເອີຍເນາະ. ອັນນີ້ຕາມຫຼັກແລ້ວເພິ່ນວ່າລາຄານີ້ 30 ລ້ານບໍ່ໄດ້ເຮັດນີ້ເນາະ. ແມ່ນແລ້ວ. ແຕ່ວ່າເພິ່ນຊ່ອຍເຫຼືອຄົນຈົນນຳແດ່ ຕ່າງຊ່ອຍອ້າຍແກ້ວນຳແດ່ເນາະ. 30 ລ້ານ ຈັກເຂົາສຽດຈັກບໍ່? ຖາມແລ້ວ ແຕ່ນີ້ວ່າເຂົາສຽດໃຫ້. ອັນນີ້ຊ່ອຍໆກັນເດີ ຂໍນຳຊຸມເຈົ້າເນາະ. ໂດຍໆ ກໍບໍ່ຖືກບໍ່ແພງພີ່ນ້ອງເອີຍເນາະ ລາຄາກັນເອງ. ພີ່ນ້ອງເອີຍ ແລ້ວເຮືອນກໍບໍ່ໄດ້ຈັກ ພໍດີແບບເພິ່ນວ່າເພິ່ນແລ້ວເຮືອນກໍພໍດີເບິດໄປເລີຍກິນ ເຮືອນນີ້ກໍຢູ່ຈົນຕະຫຼອດຊີວິດເລີຍ. ເງິນກິນໝົດແລ້ວເນາະ. ເງິນກິນໝົດແລ້ວຕິ. ໂອ້ຍເນາະ ເອົາ ພີ່ນ້ອງເອີຍ ກໍຖືວ່າໃນລາຄາອັນເປັນກັນເອງພີ່ນ້ອງເອີຍ ໃນລາຄາຖືກໆ ພີ່ນ້ອງ ຖືກທີ່ສຸດແລ້ວໄດ໋ນີ້ເນາະ. ແລ້ວແຕ່ວ່າຊຸມເຈົ້າຄິດເຫັນນະ ເຕີມເທົ່າໃດກໍເຕີມນະ ຄືວ່າເຮັດ ແລ້ວແຕ່ກິນໃຈ ຊ່ວງເຮົາກໍທຳມະດາ ເຮົາກໍ ໂດຍ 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 ໂດຍ. ແຕ່ວ່າອັນຂອງອັນອາເບີຍກໍຄືຊິຖືກຢູ່ ຟັງເວົ້ານີ້ເນາະ. ເອົາຈັກ 40 ເພິ່ນນີ້ 40 ເພິ່ນເອົາ 40. ແມ່ນໆໆ ເອົາ ເຮືອນໃໝ່ນີ້ທຳມະດາ. ແມ່ນໆໆ ເຮົາເຮັດລາຄາຍ່ອມເຍົາພີ່ນ້ອງເອີຍເນາະ. ເຮົາກໍຊິໄດ້ອັນເບິ່ງເພິ່ນ ເພິ່ນວ່າເບິ່ງໄມ້ເປັນໃດ ໂອເຄຢູ່ບໍ່ໄມ້ຊ່າງ? ກໍໂອເຄແລ້ວ ເນາະ. ເຮົາກໍກົບອີກ ຊິກົບໃຫ້ເພິ່ນ. ໄມ້ຫຍັງເຂົາເອີ້ນອັນນີ້ເນາະ? ເປື່ອຍ ໄມ້ເປື່ອຍບໍ່? ໄມ້ເປື່ອຍ ໄມ້ເປື່ອຍ ມັນຈະດີ ໝັ້ນຢູ່ບໍ່ໄມ້ເປື່ອຍນີ້? ໝັ້ນໂລດ. ແຕ່ມັນຈະແຕກໄວໜ້ອຍເນາະ. ແມ່ນ. ແຂງສ່ຳກັນໄມ້ເຊືອກ. ຕອກຕະປູຈັກບໍ່ເຂົ້າບໍ່? ຮະ? ຢາກວ່າຢູ່ເດ້. ອໍ ມີແຕ່ໄມ້ຂອງແທ້ຕົວະຊະ. ຫາກເຂົາເຫັນມອດມາຕອມວ່າຊີ້ ໄມ້ປຽກໆ ຈະເປັນແນວໃດ? ໄມ້ມັນປົກກະຕິນະ ປີໜຶ່ງມັນຈັ່ງກໍເຮັດ ອັນນີ້ມັນເຮັດໄວ. ມອກມັນຊິບໍ່ຂຶ້ນຕອມກິນເບິດເຮືອນບໍ່? ເຮົາຊິຫາວິທີແກ້ຈັ່ງໃດ? ເຮົາຕ້ອງເອົາອັນນັ້ນເດ້ ເກືອ. ມັນບໍ່ ບໍ່ ມັນມີນ້ຳຢາເຮົາຂ້າປວກນະ. ເຮົາມາທາເນາະ. ແມ່ນລະ. ແມ່ນໆໆ ຂ້າປວກ ຮະ ມີແລ້ວເຂົາຂາຍນະ ມີເຂົາຂາຍ ມີ. ແມ່ນແຫຼະ ເອົານ້ຳຢາຂ້າປວກມາໃຫ້ທາງອ້າຍແກ້ວທາວ່າແລ້ວ ບັດເຮົາຕອກ ຄັນວ່າໃຫ້ມອດກິນນີ້ ທານ້ຳຢາທາປວກອັນນັ້ນນະ ເນາະ ເພາະວ່າມັນເປັນໄມ້ໃໝ່ໆເລີຍນີ້ຮະ. ແມ່ນລະ. ເພິ່ນບັກມາແລ້ວກໍ ກິນນີ້ ມັນເລີ່ມກິນ. ມັນເລີ່ມກິນແລ້ວນີ້ ແຕ່ວ່າຊ່ວງມື້ນັ້ນເຮົາກໍພົ່ນຢູ່ ຕາຍຢູ່ ເຮົາພົ່ນຢາຂ້າອັນນັ້ນຢູ່. ນີ້ໆໆ ພີ່ນ້ອງ ນີ້ໆໆ ເຫັນບໍ່ນີ້ ມັນເປັນໄມ້ມອກເນາະ. ແມ່ນ. ມັນກິນມອກມັນເນາະ ພີ່ນ້ອງເອີຍ. ເດ້ ເຮົາຊິໃຫ້ທາງອັນ ເວລາກົບກໍຊິໃຫ້ທາງອ້າຍແກ້ວ ນີ້ໆ ພີ່ນ້ອງນີ້ ຕົວມັນນີ້ ໃຫ້ອ້າຍແກ້ວອັນ ຊິຊື້ອັນຢາ ນ້ຳຢາມາໃຫ້ເພິ່ນທາເນາະ. ແມ່ນລະ. ໂອ້ ກະ ປ໋ອງສອງປ໋ອງກໍໄດ້. ໄດ້ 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 ຊິແນະ ໃຫ້ຊ່າງແນະນຳຫັ້ນແຫຼະເນາະ. ແມ່ນ. ໂອ້ ຄັກໆ ຊ່າງເອີຍ ເຮົາກະໄດ້ມາເຈີຊຸມເຈົ້າເນາະ. ຕົວຈິງບໍ່? ນີ້ພີ່ນ້ອງເອີຍ ໂອ້ ຄັກໆ. ໜີບບໍ່ ຫຼືວ່າເອົາມານຳຕາມາ ໜີບບໍ່? ຕົວໜີບຫຼືວ່າ ລອງໜີບມາ ຕົວໜີບ. ອໍ ກະພໍດີອັນທາງຊ່າງເພິ່ນກະຢູ່ໃນບ້ານນີ້ບໍ່ຊ່າງ? ຂໍສອບຖາມໜ້ອຍໜຶ່ງເນາະ. ຢູ່ນາປາຊູ. ນະ ນາປາຊູ ລືມໄປ ເມື່ອກີ້ນີ້ຖາມກັນຢູ່. ໂອ້ຍເນາະ ຢູ່ນາປາຊູພີ່ນ້ອງ. ຢູ່ໃນນີ້ປະຈຳ. ກະອັນ ມື້ໜ້າພຸ້ນແຫຼະ ຈັ່ງຊິເຂົ້າໄປຢ້ຽມຢາມບ້ານທາງເຈົ້າເດີ. ໂດຍໆ. ທາງບ້ານເຈົ້າກະ ອັນທາງໃນບ້ານເພິ່ນກະອັນ ພາໄປເບິ່ງມື້ໜ້າເນາະ. ພາໄປເບິ່ງຢູ່ບ່ອນວ່າພໍ່ແມ່ຕາຍເບິດເນາະ. ເອົາ ພີ່ນ້ອງເອີຍເນາະ ເຮົາກະຊິບໍ່ໄດ້ລົບກວນເພິ່ນແລ້ວບາດນີ້ເນາະ. ທາງອັນ ທາງຊ່າງເພິ່ນກະ ມາເບິ່ງກໍ ໂອ້ຍ ຂອບບຸນຂອບຄຸນເພິ່ນເດີ ຂອບໃຈເດີ. ເຮົາກໍອັນຂໍນຳເຈົ້າແຫຼະ ຄືວ່າແຫຼະ ລາວກໍບໍ່ມີ ຈຸເຮົາກໍບໍ່ມີຄືກັນນີ້ເນາະ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຊ່ວຍເຫຼືອກັນໄປ ຕ່າງຊ່ວຍເຫຼືອກັນເນາະ ເພາະວ່າ ຊາຄົນອື່ນ ແມ່ນໆໆ ຄວາມຊຸເຈົ້າແຫຼະ ເຮົາກໍໄປ ຄັນຊິຈ້າງແທ້ ແມ່ນໆ ມື້ໜຶ່ງ 30 ລ້ານນີ້ບໍ່ຕ່ຳຢູ່ແລ້ວ ແມ່ນໆ ຢູ່ຄິດເບິ່ງ ຢູ່ຕະຫຼອດຊີວິດ ກະຊົງແນວໜ້າມັນອອກມາ ໄປຊິໄດ້ແນວໜ້າມັນເນາະ ແມ່ນ ຄັກເຮັດຕົວນີ້ ແລ້ວເຮົາກໍວ່າຊິອີກຈັກສອງສາມມື້ນີ້ ເຮົາກໍຊິໃຫ້ມາເຮັດຕົວນີ້ກ່ອນກໍໄດ້ ຈ້າງເປັນພິເສດຢູ່ຕົວນີ້ ເຮັດອັນນີ້ ນີ້ແປັບດຽວ ເຮັດມື້ດຽວ ເຮົາຊິສັ່ງມາໃຫ້ໂຄງຫຼັງຄານີ້ນະ ນີ້ ຫຼັງຄານ້ຳບາດານນີ້ ນີ້ທີ່ນີ້ ກ່ອນກັບມື້ອື່ນກໍຕົກລົງໃຫ້ ເຂົາວ່າແລ້ວແຕ່ຊຸເຈົ້າ ຊຸເຈົ້າກໍມາກົບໄມ້ໄວ້ໂລດ ຫຼືວ່າ ຫຼືແນວໃດ ໄມ້ພວກເສົາພວກຫຍັງນີ້ແຫຼະ ແຕ່ວ່າງົບປະມານກໍນັ້ນແຫຼະພີ່ນ້ອງເອີຍ ອັນ ໄດ້ຊາບແລ້ວເນາະ ລາຄາປະມານນີ້ພີ່ນ້ອງເອີຍ ຊ່ວຍໆກັນແດ່ເດີເນາະພີ່ນ້ອງເອີຍ ທາງວາລາກໍຍັງບໍ່ມີເນາະ ອັນ ໃນງົບປະມານດ້ານນີ້ເນາະພີ່ນ້ອງ ກໍມີແຕ່ວ່າຊ່ວຍເຫຼືອກັນໄປພີ່ນ້ອງເອີຍ ເພິ່ນກໍຊ່ວຍເຫຼືອ ທາງອັນຊ່າງເພິ່ນກໍຊ່ວຍເຫຼືອທາງອ້າຍແກ້ວເພິ່ນວ່າ ລົດໃຫ້ເຕັມທີ່ເລີຍ ຈາກຈຸດເຄິ່ງໜຶ່ງເນາະ ຕໍ່ລອງມາໄດ້ ແມ່ນ ຈຸດເຄິ່ງໜຶ່ງ ຖືວ່າລາຄາອັນຍ່ອມເຍົາພີ່ນ້ອງເອີຍເນາະ ກະເພາະວ່າເຮັດເຮືອນນີ້ມັນກະບໍ່ແມ່ນງ່າຍເນາະຊ່າງເນາະ ແມ່ນເລື່ອງງ່າຍ ບໍ່ແມ່ນເລື່ອງງ່າຍ ຖ້າບໍ່ເປັນເຮັດບໍ່ໄດ້ເນາະ ບໍ່ເປັນເຮັດບໍ່ໄດ້ ເຮົາຊິເຮັດສຸ່ມສີ່ສຸ່ມຫ້າກໍບໍ່ໄດ້ ຈ້າງ ບໍ່ເສຍເງິນຈ້າງເນາະ ແມ່ນໆ ເພາະວ່າຄືເຮົາເວົ້າຫັ້ນແຫຼະ ທາງອັນເຮືອນຊານນີ້ມັນຍາກຫຼາຍຢ່າງ ຖ້າບໍ່ມີເງິນມີຄຳກໍຍາກອີກ ແມ່ນ ມີແຕ່ແນວຍາກໆເນາະ ແມ່ນ ເພື່ອຈະໄດ້ໄມ້ເປັນເຮືອນເປັນແສນ ເປັນແສນບາດ ອັນນີ້ກໍເບິດຫຼາຍແລ້ວໄດ໋ ສົມເຮົາເບິດນີ້ ແມ່ນ ເບິດທັງດິນທັງເດິນນີ້ ໂອ້ຍ ລວມເຂົ້າໄປແມ່ນສີ່ຫ້າສິບແລ້ວບໍ່? ກວ່າແລ້ວນີ້ ພຸ້ນ ມີງົບສີ່ຫ້າສິບ ຫ້າຫົກເຈັດສິບເລີຍ ລ້ານຈັກໜ້ອຍແລ້ວ ປະມານນັ້ນແຫຼະ ນີ້ພີ່ນ້ອງເອີຍ ແມ່ນຫຼິ້ນ ໆ ແມ່ນຫຼິ້ນໆ ຍັງວ່າ ໂອ້ຍ ນີ້ ຈະວ່າກ້ອນໜຶ່ງເທົ່າໃດ ກ້ອນລະ 3000 ແມ່ນໆໆ ເຮົາກໍ ໂອ້ຍ ຕ່າງຊ່ວຍເຫຼືອຊຸເພິ່ນ ຢູ່ໃສກໍດຶງມາ ຄັນອັນ ເພາະວ່າເພິ່ນຂໍຄວາມຊ່ວຍເຫຼືອກໍຈັກຊິເຮັດຈັ່ງໃດ ແມ່ນ ເນາະ ກະຄອບຄົວນີ້ກະຄືເຫັນແຫຼະ ທຸກແຮງອີ່ຫຼີ ບໍ່ມີຫຍັງເລີຍ ບໍ່ມີແຕ່ພໍ່ແຕ່ແມ່ ໃຫ້ແກ້ວເພິ່ນກະມີແຕ່ຊຸມເຈົ້າ ຂໍນຳຊຸມເຈົ້າຄືວ່າແຫຼະເນາະ. ແມ່ນ ເອົາ ຂອບມົກຂອບໃຈເດີຊ່າງເດີ ຂອບມົກຂອບໃຈຫຼາຍ. ເອົາ ສະບາຍດີ ສະບາຍດີ ສະບາຍດີເດ້. ເອົາ ສະບາຍດີ ຄລິບນີ້ຄັບ ບໍ່ລະ ໂດຍ ສະບາຍດີ ກະຊິໄດ້ຈົບກ່ອນເນາະ ພໍ້ກັນໃໝ່ອີກຄລິບໜ້າເດີຊ່າງເດີ. ເອົາ ສະບາຍດີ ບາຍບາຍ ບາຍບາຍເດີແກ້ວ. ໂດຍ.